ປັດຈຸບັນປະເທດລາວໄດ້ກ້າວເຂົ້າສູ່ປະຊາຄົມເສດຖະກິດອາຊຽນ ຫຼື AEC ຢ່າງເຕັມຕົວ, ເຊິ່ງປະຕິເສດບໍ່ໄດ້ເລີຍວ່າ ປະເທດລາວໄດ້ເລັງເຫັນຄວາມສຳຄັນຂອງການຮ່ວມມືກັບປະເທດເພື່ອນບ້ານອາຊຽນ, ເຊິ່ງກໍ່ໃຫ້ເກີດຄວາມເຂັ້ມແຂງທາງເສດຖະກິດຂອງພູມິພາກໂດຍລວມ. ປະເທດລາວມີການປັບນະໂຍບາຍແຜນພັດທະນາເສດຖະກິດສັງຄົມໃນທາງບົກ ເພື່ອໃຫ້ສອດຄ່ອງກັບປະຊາຄົມເສດຖະກິດອາຊຽນ, ໂດຍໃນແຜນພັດທະນາເສດຖະກິດສັງຄົມສະບັບທີ 4 ເຊິ່ງກຳນົດໃຫ້ປະເທດລາວຕ້ອງສ້າງຄວາມຮ່ວມມືກັບປະເທດເພື່ອນບ້ານ ແລະ ປະເທດຕາເວັນຕົກຫຼາຍຂຶ້ນ ແລະ ອະນຸຍາດໃຫ້ເອກະຊົນ ແລະ ນັກລົງທຶນຕ່າງປະເທດສາມາດລົງທຶນໄດ້ຢ່າງເສລີໃນທຸລະກິດຕ່າງໆໃນປະເທດລາວໄດ້ຫຼາຍຂຶ້ນ. ມື້ນີ້ ST Group ເຊິ່ງເປັນບໍລິສັດຊັ້ນນຳໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເລັງເຫັນຄວາມສຳຄັນຂອງການປະກັນໄພ, ເພາະຖືວ່າເປັນເລື່ອງໜຶ່ງທີ່ສາມາດຂັບເຄື່ອນ ແລະ ຜັກດັນໃຫ້ເສດຖະກິດຂະຫຍາຍຕົວໄດ້ເຊັ່ນດຽວກັນ ແລະ ຍັງເປັນສ່ວນໜຶ່ງຂອງການແກ້ໄຂບັນຫາຄວາມທຸກຍາກໄດ້. ການປະກັນໄພສາມາດທີ່ຈະເປັນຕົວຂັບເຄື່ອນພາກເສດຖະກິດສັງຄົມ ແລະ ຍັງລວມໄປເຖິງຕົວບຸກຄົນເອງ. ເສດຖະກິດຂອງປະເທດລາວກຳລັງຂະຫຍາຍຕົວ. ການດຳລົງຊີວິດຂອງປະຊາຊົນນັບມື້ຍັງຄົງຕ້ອງບໍລິການປະກັນໄພທຸກຮູບແບບ. ດັ່ງນັ້ນ, ເຮົາຈຶ່ງຕ້ອງພັດທະນາຂຶ້ນໄປເລື້ອຍໆ ເພື່ອຕອບສະໜອງຄວາມຕ້ອງການດັ່ງກ່າວ, ຈຶ່ງເຮັດໃຫ້ມີການຕັດສິນໃຈລິເລີ່ມໂຄງການ ແລະ ການລົງທຶນ. ມື້ນີ້ ST Group ໄດ້ຮ່ວມມືກັບບໍລິສັດປະກັນໄພ ແລະ ປະກັນຊີວິດລາຍໃຫຍ່ ທີ່ມີຄວາມຊ່ຽວຊານ ແລະ ມີຄວາມໝັ້ນຄົງ ປະກອບທຸລະກິດປະກັນໄພຢ່າງຍາວນານ ຄື ບໍລິສັດເມືອງໄທປະກັນຊີວິດຈຳກັດມະຫາຊົນ, ບໍລິສັດເມືອງໄທປະກັນໄພຈຳກັດມະຫາຊົນ ແລະ ບໍລິສັດໄທໂຮນດິງຈຳກັດ ທີ່ພ້ອມເປັນທີ່ປຶກສາ ແລະ ໃຫ້ຄວາມຮູ້ທາງດ້ານການປະກັນ ແລະ ຄວາມໝັ້ນຄົງທາງດ້ານການເງິນ ທັງບຸກຄົນ ແລະ ຄອບຄົວ. ໃນວັນທີ 17 ກັນຍາ 2014 ທາງ ST Group ໄດ້ເຊັນສັນຍາຕົກລົງຮ່ວມມືກັບບໍລິສັດເມືອງໄທປະກັນຊີວິດຈຳກັດມະຫາຊົນ, ບໍລິສັດເມືອງໄທປະກັນໄພຈຳກັດມະຫາຊົນ ແລະ ບໍລິສັດໄທໂຮນດິງຈຳກັດ. ເຊິ່ງໃນມື້ນີ້ ພວກເຮົາພ້ອມແລ້ວທີ່ຈະບໍລິການຢ່າງເຕັມຮູບແບບ ທັງປະກັນຊີວິດ ແລະ ປະກັນໄພທົ່ວໄປ. ແລະ ໃນເມສາ 2016 ເຮົາໄດ້ເຊັນສັນຍາຜູ້ຖືຫຸ້ນ ເພື່ອເສີມສ້າງຄວາມເຂັ້ມແຂງໃຫ້ຫຼາຍຂຶ້ນ ແລະ ພ້ອມທີ່ຈະຂະຫຍາຍສາຂາໃນທົ່ວປະເທດພາຍໃນປີນີ້. ST ເມືອງໄທປະກັນໄພ ໝັ້ນຄົງປອດໄພ ຍິ້ມໄດ້ຕະຫຼອດເວລາ.